ວົ້າຄຳດຽວຊະ ນະຕອນນີ້ນະ ອາດຊິເຫັນໃນໂລກໂຊຊຽວເນາະ. ໂອ້ ລາວກຳລັງມາແຮງ. ຫຼືວ່າລາວຢາກດັງບໍ່ ຫຼືວ່າແນວໃດ? ຈັກ ລາວວ່າລາວດັງແລ້ວ ລາວວ່າ ພໍແລ້ວ ດັງນັ້ນພໍແລ້ວ. ຍ້ອນຊອງເງິນ 50 ພັນນີ້ບໍ່? ເອົ້າ ຂ້ອຍເຫັນເພິ່ນຂຽນໃສ່ເດ້ ເຫັນອັນນັ້ນ ເພິ່ນອັນຂຽນໃສ່ໃນຂ່າວດອກ. ໂດຍ. ດັງແລ້ວ ພໍແລ້ວລາວ. ແມ່ນຄວາມລາວຊັ້ນ ກໍເວົ້ານັ້ນນະ. ໝາແດງ. ໂອ້ ໄປກະແຊ ໄປ ລົມມານະ. ຂີ້ຝຸ່ນນັ້ນບໍ່ເນາະ? ເຈົ້າກໍເວົ້າໄປໄດ້ ຫິມະແດງວ່າ ເກີນຕາຈົນບໍ່ເຫັນຫຍັງເລີຍ ຫຼັງຄາລະ. ຖືວ່າລົດຫຼາຍແທ້ເຮີ້ຍບາດນີ້. ເບິ່ງກ່ອນ ເບິ່ງກ່ອນ ຊູມເບິ່ງກ່ອນ. ແຕ່ວ່າມາເວົ້າອັນ ເຂົາລອງນ້ອງໝູໄປຈັກດອກອັນນີ້. ໄດ້ຂ່າວວ່າຈະເອົາຜົວຕິ. ແມ່ນແທ້ໆ ຂ້ອຍວ່າ ໄດ້ຍິນຂ່າວວ່າຊິເອົາຜົວຢູ່. ໂຕ ມາອີກບາດນີ້ພີ່ນ້ອງເນາະ. ເຊິ່ງບ່າວຕູນກໍບໍ່ໄດ້ເຂົ້າມາດົນເຕີບແລ້ວ ບ້ານນາແພກນີ້ກໍໄດ້ ມາຢ້ຽມຢາມຖາມຂ່າວທາງນ້ອງໝູກ່ອນເນາະ ເຊິ່ງຊິຮູ້ຈັກກັນດີພີ່ນ້ອງເອີຍ. ອັນນີ້ກໍອັນນັ້ນເດ້ ບໍ່ບຸນເດ້ ນີ້ກໍໄດ້ ແຈ້ງເກີດໂດຍໄດ້ນີ້ ນຳນ້ອງເພິ່ນນະ ຂ້ອຍກໍໄດ້. ໄປພີ່ນ້ອງເອີຍ ທາງບ່າວຕູນຊິລົງໄປຢ້ຽມຢາມຖາມຂ່າວທາງນ້ອງໝູເພິ່ນກ່ອນ ເປັນຈັ່ງໃດແດ່. ບ່າວຕູນບໍ່ໄດ້ເຂົ້າມາດົນເຕີບແຫຼະ. ມື້ນີ້ກໍໄດ້ມີໂອກາດໄດ້ເຂົ້າມາຢ້ຽມຢາມຖາມຂ່າວເພິ່ນກ່ອນ ເປັນຈັ່ງໃດເນາະ. ຄືຈັ່ງວ່າເຫັນທາງລູກພີ່ ຫຼືວ່າທາງບ່າວຕຽງເຮົາເນາະ ໄດ້ເຂົ້າມາຢ້ຽມຢາມຕອນນັ້ນ ຄືຈັ່ງວ່າອັນບໍ່ໄດ້ລົງໄປໄທ ບໍ່ຢາກລົງໄປເຮັດແຂ້ວເຮັດຫຍັງເພິ່ນບໍ່ ຫຼືວ່າຈັ່ງໃດເນາະ. ດຽວໄປຖາມເບິ່ງກ່ອນພີ່ນ້ອງເອີຍ. ມານຳກັນສອງຄົນ ສອງໜຸ່ມຊຸ່ມໃຈເດີພີ່ນ້ອງເດີ. ມື້ນີ້ກໍໄດ້ ສະບາຍດີເດີ ຫຼໍ່ຄືເກົ່າເນາະເນາະ. ປີໃໝ່ເພິ່ນຍັງຫຼໍ່ບາດນີ້. ໄດ ປີໃໝ່ອອກມາເພິ່ນຍັງຫຼໍ່ຫວາ. ແມ່ນບໍ່ເອີຍ? ມາແຕ່ແມ່ ຂາຍ່ອງນັ້ນມາແຕ່ແມ່. ເບິ່ງຖາມກ່ອນ. ໂອ້ຍ. ມາ ກະເກີຍ ນັ້ນແຫຼະ. 40 ພັນກີບ. ຢ່າວ່າໄດ້ ໄດ້ຮັງເຜິ້ງອີກນີ້. ໂອ້ຍເນາະ ໄປ ໄປ ຂອບຄຸນດ້ວຍເນາະ. ບໍ່ ຮະ ບໍ່ແມ່ນ ໂຕນີ້ຕ້ອງເຈີຄູບາແລ້ວ ຄູບາໂຕນີ້ນະ. ບໍ່ຮອດຊ້ຳຄູບາເອີຍ. ບໍ່ຮອດ 50 ພັນຊ້ຳ ຊິໃຊ້ໄດ້ອີກບໍ່ຄູບາ? ໂອ້ ແຮ່ງໜັກ ເຂົາວ່ານັ້ນໜັກໂລດ. ໜັກເດ້ໂຕນີ້ເນາະ 40 ພັນ. ແຕ່ຂະໜາດ 50 ພັນເພິ່ນຍັງ ບໍ່ພໍກາເຟ ບໍ່ພໍກາເຟແຫຼະ. ຄູບາບ້ານໃດເຮີ້ຍ? ຈັກ ຂ້ອຍກໍບໍ່ຮູ້ຄືກັນ. ໂອ້ ອັນຕະລາຍເນາະຄູບາມື້ນີ້. ໃສ່ຊອງ 50 ພັນ ບໍ່ ຈົ່ມ ຈົ່ມ. 5 ແສນ ເພາະວ່າດີອົກດີໃຈ. 4 ແສນບໍ່ໄດ້ 4 ແສນ 5 ແສນ. ໂອ້ຍ ຍ່ອງແລ້ວຍ່ອງອີກແລ້ວ ແມ່ອອກນັ້ນແມ່ອອກນີ້. ໂອ້ ມາແຮງເດ້ພີ່ນ້ອງເອີຍ ຄູບານີ້. ຢູ່ບ້ານໃດເນາະ? ຈັກ ຂ້ອຍກໍບໍ່ຮູ້ ຕາມໄປນີ້ນະ. ສຳພາດລາວຄັກກ່ອນ. ຈັບເຂົ້າຄຸຍກັນໂລດບໍ່? ຈັບເຂົ້າຄຸຍກັນໂລດແຫຼະ. ໂອ້ ກະແສໂຕນີ້ກະອັນນີ້ເດ້ພີ່ນ້ອງເອີຍເນາະ. ແມ່ນ. ແບບວ່າ ມັນຕາມຈິງບໍ່ໜ້າເວົ້າເລີຍນະ ເປັນເຖິງຄູບາອາຈານເນາະ. ແມ່ນ. ບວດໃນສິນໃນທຳ ບໍ່ອອກ ບໍ່ໜ້າແບບວ່າເຮັດຄລິບອອກມາເວົ້າກ່ຽວເລື່ອງເງິນເລີຍ. ແມ່ນ ເນາະ. ເປັນພະສົງອົງເຈົ້າກັນເນາະ. ເປັນພະສົງອົງເຈົ້າ. ອັນນີ້ແບບວ່າພໍ່ອອກແມ່ອອກເພິ່ນເວົ້າເລື່ອງວ່າບວດຫາກິນຫາເງິນ ມັນກໍແມ່ນຄວາມຈິງຫັ້ນແຫຼະ. ຕົວເອງເປັນຄົນເວົ້າອອກມາໂດຍຕົງເນາະ. ແມ່ນ. ແຕ່ວ່າ ຊິອອກມາແກ້ໂຕຈັ່ງໃດ ເຈົ້າກໍບໍ່ທັນແລ້ວລະ. ມັນ ຖາມວ່າຕັ້ງໃຈເວົ້າບໍ່? ຕັ້ງໃຈເຈດຕະນາເວົ້າເລີຍລະ ຕາມຂ້ອຍຄິດ. ແມ່ນ. ຖ້າບໍ່ຕັ້ງໃຈມັນບໍ່ມີອອກແບບນັ້ນດອກ. ອອກມາແບບເຕັມຂໍ້ເຕັມຄຳເລີຍຕິ. ແມ່ນ. ຄົນເຮົາມັນ ຈຸດປະສົງເນາະ. ແມ່ນ ມີຈຸດປະສົງນັ້ນແຫຼະ. ແຕ່ບໍ່ພື້ນມັນກະຄືເວົ້າຫັ້ນແຫຼະ ມັນເປັນການທຳບຸນເນາະ. ໂອ້ຍເນາະ ມັນເຮົາ ຊັ້ນເພິ່ນກໍເວົ້າແລ້ວ ມີເທົ່າໃດກໍເຮັດໄດ້ ເຮັດບຸນແຫຼະເນາະ. ມັນກໍແລ້ວ ມັນກໍແລ້ວແຕ່ຈິດໃຈແຫຼະ ຜູ້ເພິ່ນສັດທາເນາະ ຜູ້ເພິ່ນເຮັດບຸນເຮັດສິນນຳຫັ້ນນະ ພີ່ນ້ອງເອີຍ. ອັນນີ້ເພາະວ່າມາເອງ ພີ່ນ້ອງເອີຍ ເວົ້າຄຳດຽວຊະ ນະຕອນນີ້ນະ ອາດຊິເຫັນໃນໂລກໂຊຊຽວເນາະ. ໂອ້ ລາວກຳລັງມາແຮງ. ຫຼືວ່າລາວຢາກດັງບໍ່ ຫຼືວ່າແນວໃດ? ຈັກ ລາວວ່າລາວດັງແລ້ວ ລາວວ່າ ດັງນັ້ນພໍແລ້ວ. ຍ້ອນຊອງອັນ 50 ພັນນີ້ບໍ່? ອ້າວ ຂ້ອຍເຫັນເພິ່ນຂຽນໃສ່ເດ້ ເຫັນອັນນັ້ນ ເພິ່ນອັນຂຽນໃສ່ໃນຂ່າວດອກ. ໂດຍ. ດັງແລ້ວ ພໍແລ້ວລາວ. ແມ່ນຄວາມລາວຊັ້ນກໍເວົ້ານັ້ນນະ. ໂອ້ ໃຜກໍແຊ ໃຜກໍເວົ້າເຖິງລາວ. ຄັກໆ. ເອົ້າ ດັງໃນທາງນີ້ຂ້ອຍກໍບໍ່ເອົາເດີ. ບໍ່ແຮັບປີ້ປານໃດເດີເນາະ. ບໍ່ເອົາ. ແມ່ນ ແມ່ນ ເນາະ ແມ່ນ. ເອົ້າ ຄັນເປັນໄປໄດ້ແລ້ວກໍບໍ່ເວົ້າບໍ່ວ່າຊະເນາະ. ມີແຕ່ວ່າຢູ່ໃນອົກໃນໃຈຫັ້ນແຫຼະ. ແມ່ນ. ເຮັດໃດໆ ມັນກໍຄິດແຕ່ວ່າຜູ້ເພິ່ນບໍ່ມີແລ້ວ ເພິ່ນຢາກທຳບຸນເດ້ຊະເນາະ. ອັນຄຳເວົ້າລາວນັ້ນ ໃນຄລິບຕົວໜຶ່ງນັ້ນ ບໍ່ໄດ້ວ່າຄືແບບເປັນພະເປັນເຈົ້າເລີຍນະ. ຄືທຳມະດາເຮົານີ້. ແມ່ນ ຄືຄົນທຳມະດາເຮົາ ແບບວ່າບໍ່ໄດ້ບວດຢູ່ໃນສິນໃນທຳນີ້ນະ. ເຈາະຈົງເອົາແຕ່ເລື່ອງເງິນຢ່າງດຽວ. ໂອ້ ບໍ່ໄຫວ ບໍ່ໄຫວ ຊັ້ນກໍວ່າໄດ້ນະ. ໂອ້ຍ ຕາຍ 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 ເນາະເຮີ້ຍ. ຄຳວ່າຊິບວດຫາກິນ ຊີ້ກໍຊຶກອອກມາຫາເກັບກະປຸກກະປ໋ອງຊະ. ອ້າວ ໂອ້ຍ ໄປບໍ່ບຸນໄປ ຫົວສະດອກພີ່ນ້ອງເອີຍ ທັງບໍ່ຕູນກໍໄດ້ໄປ ເວົ້າເຖິງເດີພີ່ນ້ອງເດີເນາະ ກະຕາມທີ່ຂ່າວຫັ້ນແຫຼະເນາະ. ໄປ ດຽວເຂົ້າໄປຫາທາງນ້ອງໝູເພິ່ນກ່ອນ. ໂຕ ສ້າງຄວັນແຕ່ພີ່ນ້ອງເອີຍ. ເອົາເນາະ ນ້ອງຕົ້ນກ້າໄປທາງໃດເດ້ພີ່ນ້ອງເອີຍ. ໂອ້ ບອຍໆ ເດ້ນີ້ ຄວັນອີ່ຫຼີອັນນີ້. ມາອີກມື້ນີ້ຈົນແລ້ວຮຽບຮ້ອຍບາດນີ້ພີ່ນ້ອງເນາະ. ເຮືອນນ້ອງໝູເພິ່ນ ໝູນາແພກເດີພີ່ນ້ອງເດີ. ຕ້ອງຍ່ອງຢູ່ບາດນີ້ ປະຕູເພິ່ນ. ໂອ້ ທາງອ້າຍຊ່າງເພິ່ນມາ ອັນເຮັດຂີ້ຕະໄພບໍ່ ຫຼືວ່າແນວໃດອັນນີ້? ເບິ່ງກ່ອນ. ບໍ່ຕູນກໍບໍ່ໄດ້ເຂົ້າມາດົນເຕີບແຫຼະ. ໂຕ ໂອ້ ພາກັນເຮັດຫຍັງນີ້? ຫ້ອງນ້ຳບໍ່? ຮະ? ໂອ້ ທາງຂຶ້ນບໍ່? ໂອ້ ເກາະອອກມາພີ້ເດ້ພີ່ນ້ອງເອີຍເນາະ. ໃສນ້ອງເພິ່ນໄປທາງໃດນະ? ຢູ່ເຮືອນບໍ່? ໂອ້ ສົມໝ້ອຍຊິມິ່ງຢູ່ບາດນີ້. ມາເຮັດໄດ້ຈັກມື້ແລ້ວພໍ່ນີ້? ໂອ້ຍ ສາມສີ່ມື້ ສາມສີ່ມື້ແລ້ວ. ເຮັດເຮືອນຄົວຕົງນີ້ເນາະ. ແມ່ນ. ເຮືອນຄົວແລະຫ້ອງນ້ຳ. ຫ້ອງນ້ຳ ເອົາໄວ້ ຕົວນັ້ນເປັນຫ້ອງນ້ຳພີ່ນ້ອງ ລົງພຸ້ນ. ໂຕ ເປັນຈັ່ງໃດ? ສຳບາຍດີ. ປ້າວ ຊ່າງຄືຈັ່ງວ່າເລັບແດງແທ້ບາດນີ້. ຮະ? ປີໃໝ່ລະປ່ຽນບໍ່? ໂອ້ ສຳບາຍດີຜູ້ສາວ. ໂອ້ ບໍ່ໄດ້ພໍ້ດົນເຕີບແລ້ວເຮີ້ຍເນາະ. ນອນເຮືອນໃໝ່ອຸ່ນຊຸຍໆບາດນີ້. ຄັກຢູ່ ຄັກຢູ່ ບັນຍາກາດເນາະ. ໜາວເດ້ມື້ນີ້ກໍໄດ້ ເຢັນຊັບ. ດຽວຮ້ອນດຽວໜາວເນາະ. ແລ້ວຮຽບຮ້ອຍບໍ່ ເຮືອນນ້ອງນ້ຳຫວານເພິ່ນນີ້ກະຮຽບຮ້ອຍເນາະ. ປ້າ ອຶ້ງຕຶ້ງຢູ່ພີ່ນ້ອງເອີຍ. ນີ້ແຫຼະ ໄດ້ຍິນທາງບ່າວຈັນເວົ້າຢູ່ ຮອບກ່ອນໆນີ້ກໍໄດ້ ຖືວ່າດົນພໍສົມຄວນລາວວ່າ. ຖືວ່າແລ້ວແລ້ວເນາະ ກະຫຼາຍ ເບິດໄປຫຼາຍເຕີບແລ້ວກໍໄດ້. ຫຼາຍໝ້ອຍຢູ່. ແມ່ນຫຍັງນັ້ນ? ຮະ? ໄຟບໍ່ຕິດບໍ່? ໄຟບໍ່ມາບໍ່? ປັກສຽບມັນເລີງ ມັນບໍ່ແໜ້ນ. ໂອ້ ບໍ່ໄດ້ພໍ້ດົນເນາະເຮີ້ຍເນາະ. ເປັນຈັ່ງໃດ ຢູ່ດີມີແຮງ? ໂດຍ. ສຳບາຍດີເດີ. ສຳບາຍດີ. ຢູ່ເຮືອນ. ໂອ້ຍ ເບິ່ງເລັບນະພີ່ນ້ອງເອີຍ ບໍ່ວ່າທັງຕູ້ແມ່ທັງນ້ອງໝູບາດນີ້. ຢູ່ເຮືອນ. ຈັ່ງວ່າຄັກແທ້ ກິນເຂົ້າແລ້ວມື້ນີ້? ໂດຍ ກິນແລ້ວ. ໄດ້ຫຍັງກິນ? ຊື້ຂະໜົມອ່ອນໆມາຕ້ອນ. ໄດ້ຫຍັງກິນນະ? ລາບໝູ. ລາບໝູ. ໂດຍ. ບໍ່ໄດ້ມາດົນເຕີບແລ້ວພີ່ນ້ອງ ທາງບໍ່ໂຕນກໍໄດ້ເນາະ. ໂອ້ຍ ເບິ່ງ ນັ່ງຫຼິ້ນນຳກ່ອນ. ອັນນີ້ ອັນເຮັດເຮືອນຄົວບໍ່ນ້ອງ? ໂດຍ. ຫ້ອງນ້ຳ. ເຮືອນຄົວແລະຫ້ອງນ້ຳ. ບໍ່ມາດົນໄດ້ລົດແລ້ວເນາະ. ນະ? ໄດ້ລົດໃໝ່. ໃສ ບໍ່ແມ່ນລົດອ້າຍເດ້ ເວົ້າໄປແລ້ວ ລົດບ່າວບຸນເດ້ນະ. ເອົາ ຫຍິບໄມ້ອ້າຍແດ່ບໍ່? ໂອ້ ໃຜຊິມີເງິນຊື້ລົດປານນັ້ນເນາະ. ຢ້ານວ່າບໍ່ມາດົນໄດ້ລົດ. ໂອ້ ຄຳວ່າອັນໄດ້ລົດເພິ່ນຍັງມາລຸໄດ້ບໍ່? ໂດຍ ກໍຍ້ອນວ່າມັນມາຍາກນີ້ແຫຼະ ກໍຈັ່ງວ່ານັ້ນ ບໍ່ໄດ້ຄ່ອຍໄດ້ຂຶ້ນມາ. ໂດຍ. ທ້ວງຕົກໃຈເບິດ ຄືນຶກວ່າ ເອົາ ກໍຄິດວ່າໄດ້ລົດເຈົ້າຂອງແລ້ວ. ຍັງແລ້ວເຮີ້ຍ ວ່າຊິມາຢືມນຳຢູ່. ມາໃຫ້ຢືມເດີ ຈັກລ້ານຈັກໃດເດີ. ມີຢູ່ລະຫວາ? ລ້ານກີບນີ້ພໍມີຢູ່. ລ້ານບາດນີ້ບໍ່ມີບໍ່? ໂດຍ. ໂອ້ຍເນາະ ເວົ້າບໍ່ຊ່າງໄດ້ບໍ່? ອັນຈ້າງເພິ່ນເບິດເທົ່າໃດນີ້ເນາະ? ຄ່າເທພື້ນນະ 4000. ເທພື້ນນະ 4000. ໂດຍ ຕັ້ງເສົານະໂຕລະພັນ. ເຮືອນຄົວແລະຫ້ອງນ້ຳ. ແມ່ນ. ຫ້ອງນ້ຳນີ້ແມ່ນອອກຫັ້ນເນາະ. ໂດຍ. ຄັກໆໆ ພີ່ນ້ອງເອີຍ ຄ່າຊ່າງຄ່າຫຍັງເພິ່ນເດ້ສະບັດນີ້? ກໍເປັນລຳດັບໄປ. ເປັນຂັ້ນຕອນ. ໂດຍ. ເພາະເທພື້ນນີ້ກໍ 4000 ເດ້ ຕັ້ງເສົານີ້ກໍໂຕລະພັນ. ແລ້ວບັດນີ້ມຸງ? ຍັງ ຍັງບໍ່ຮູ້. ແມ່ນ. ກໍ່? ຍັງບໍ່ຮູ້. ຍັງບໍ່ຮູ້. ມີແຕ່ສ່ຳນີ້. ມີແຕ່ວ່າເອົາຊຸດນີ້ໄປກ່ອນ ໂດຍ ວ່າຊັ້ນຊະເນາະ. ແມ່ນ. ເອົາ ກໍດີລະພີ່ນ້ອງເອີຍ ຄ່ອຍເປັນຄ່ອຍໄປເນາະ. ກໍຖືວ່າແລ້ວຮຽບຮ້ອຍບໍ່ ທັງໂຕເຮືອນໃຫຍ່ນີ້? ຮຽບຮ້ອຍ. ຮຽບຮ້ອຍເນາະ. ທາສີ. ແມ່ນ. ຂຶ້ນເດືອນໃດເກາະ? ຂຶ້ນເດືອນ 6. ເດືອນ 6. ໂດຍ. ເພາະວ່າຂຶ້ນເຮືອນນ້ອງເພິ່ນກໍບໍ່ ຕົ້ນກໍບໍ່ໄດ້ ໂດຍ ໂທຫາມາບໍ່ໄດ້. ບໍ່? ໂດຍ. ໂທບໍ່ຕິດບໍ່? ໂທບໍ່ຮັບ ບໍ່ ໂທສອງສາມມື້ກໍຍັງບໍ່ຮັບ. ເວົ້າໄປ. ແມ່ນ ໂທທັງເບີ. ໂທທັງເບີ. ເຟສບໍ່ໄດ້. ເບີໃດນະ? ເບີທີ່ຂຶ້ນໃນຢູທູບນີ້ແຫຼະ. ແມ່ນບໍ່ເຮີ້ຍ? ເວົ້າໄປແລ້ວ ຂໍໂທດຂໍອະໄພນຳຫຼາຍໆ ຊັ້ນບາດນີ້ ມັນຫຼາຍເບີເດ້ພີ່ນ້ອງເອີຍເນາະ. ກະເຫັນທັງໃຜກໍມາ ບ່າວຫຍັງກໍ ເຂົາບ່າວຕ້າບໍ່? ບ່າວຕ້າແມ່ນບໍ່? ສົ່ງເພື່ອນໆຫັ້ນ. ແມ່ນ. ກະບ່າວຕ້າ ບ່າວຕຽງ ແລ້ວກະບ່າວບຸນ. ຊ່ວງນັ້ນເນາະ ບ່າວ ຈັນ. ແມ່ນ. ຊ່ວງເດືອນ 6. ໂດຍ. ເດືອນ 6 ເດືອນ 6 ເມື່ອບ່າວຕູນປະຈຳການຢູ່ພຸ້ນບໍ່ ພີ່ນ້ອງ ບ້ານເທີມບໍ່? ຈຳບໍ່ຜິດນີ້ໄດ໋. ຊ່ວງນັ້ນນະ ກຳລັງແລ່ນຊ່ວງຊິເຮັດເຮືອນນ້ອງກຶເພິ່ນຢູ່ ຊ່ວງນັ້ນກໍໄດ້ເນາະ ກໍຖືວ່າແລ້ວຮຽບຮ້ອຍບາດນີ້. ໂດຍ. ນອນອຸ່ນຄັກປານຫຍັງ? ຈົນຮ້ອນແລ້ວ. ບໍ່ ຄັກຢູ່ໄດ໋ມື້ນີ້ບັນຍາກາດເນາະ. ໂດຍ. ເຢັນຈ່ອຍໆຢູ່ ລົມມື້ນີ້ກໍໄດ້ພີ່ນ້ອງເອີຍ. ເຂົ້າລາວໄປເຂົ້າຢູ່ໃສ ເຂົ້າລາວນະ? ຢູ່ຫ້ອງ. ຢູ່ຫ້ອງ. ໂດຍ. ບໍ່ໄດ້ໄປທາງໃດ. ຢ້ານວ່າໄປຫານັ່ງຫຼິ້ນນັ່ງຫົວ. ບໍ່ໄດ້ໄປ. ສົ່ງທ້າຍປີເກົ່າຕ້ອນຮັບປີໃໝ່. ບ້ານເຮົາມັນຢູ່ບ້ານນອກ ເພິ່ນຊິເຂົ້າໄປໃນເມືອງ. ບໍ່ຄືຢູ່ໃນເມືອງ. ບໍ່ແຫຼະ ເຮົາກໍນັ່ງນີ້ແລ້ວ. ນັ່ງກໍຊິນັ່ງຜູ້ດຽວແຫຼະ. ໂອ້ ຫາຊວນເອົາແລ້ວໝູ່ເນາະ. ມັນບໍ່ມີໃຜ. ນັ່ງຊວນເອົາແຫຼະເວາະ ເຮັດໄດ້ ຊະ ສາວຕ້າກໍບໍ່ຢູ່ ຄັນສາວຕ້າຢູ່ແຄ່ນີ້. ວ່າຊິຖາມລາວໄປໃສນະ? ໄປຕັດອ້ອຍ. ໄປຕັດອ້ອຍແຫຼະ. ໂດຍ. ໂອ້ ໄປຮັບຈ້າງ. ແມ່ນ. ເພິ່ນໄປແຕ່ດົນແລ້ວບໍ່ເນາະ? ໄດ້ທິດໜຶ່ງແລ້ວ. ທິດໜຶ່ງແລ້ວ. ໂດຍ. ແຕ່ຜົວເພິ່ນນະໄປກ່ອນ. ເມຍໄປນຳຫຼັງບາດນີ້. ແມ່ນ. ລູກລາວເດ້ ໄປນຳຫຼັງ ໄປນຳກັນ. ລູກກໍໄປນຳກັນເລີຍ. ໂດຍ. ໄປຢູ່ແບບໃດ? ເຮັດຕູບຢູ່ມຸ້ງໄຟຢາງຢູ່ນີ້ແຫຼະ. ນອນພຸ້ນເລີຍ. ໂດຍ. ໂທ້ ໄປເຮັດຢູ່ໃສ ໄປຕັດຢູ່ໃສ? ຢູ່ທາງລຽນໄຊນີ້ເດ້. ຫຶ? ທາງລຽນໄຊ ຂຶ້ນທາງນີ້ນະ ທາງພະລານນີ້ ແຕ່ບໍ່ທັນຮອດພະລານ. ລຽນໄຊ. ແມ່ນ. ໂອ້ ເພິ່ນ ແຖວໂຮງງານນ້ຳຕານນີ້ແຫຼະ. ໂອ້ ໃກ້ໆກັບໂຮງງານນະ. ໂດຍ. ບັດອັນນີ້ເດ້ຊະ ເພິ່ນບໍ່ຈ້າງບໍ່ ໃກ້ໆຫຼັງບ້ານລາວນີ້? ຍັງບໍ່ທັນຮອດຄິວຕັດ. ໂອ້ ມີແຕ່ປ່າອ້ອຍເດ້ພີ່ນ້ອງ. ໂດຍ ງາມດີເນາະ. ແມ່ນ. ເຈົ້າຕັດກໍມື້ໜຶ່ງມື້ປາຍກໍແລ້ວ ມັນສວນນ້ອຍໆໜຶ່ງ. ມັນຫຼາຍຄົນບໍ່? ແມ່ນ. ຊິຈ້າງເພິ່ນກໍຊິຫາຄົນໃນບ້ານນີ້ເນາະ. ໂດຍ. ເພິ່ນໃຫ້ມື້ເທົ່າໃດນະເນາະ? ເປັນມັດ. ເປັນມັດ. ແມ່ນ. ມັດໜຶ່ງເທົ່າໃດນະ? ມັດ 1500 1800 ແລ້ວແຕ່. ມັດ 1500. ໂດຍ. 1500 ຫຼືວ່າ 1800. 1800 ກີບ. ໂດຍ. ຊິ 2000 ກໍບໍ່ຊອງເນາະ. ຊິໄດ້ໄລ່ງ່າຍໆຊະພີ່ນ້ອງ. ອັນນີ້ກໍຖືວ່າຫາກະປູກປີນີ້ບໍ່? ແມ່ນບໍ່ ອ້ອຍນີ້ນະ? ປີແລ້ວນີ້ກໍມີ. ເຫຼືອເພິ່ນມັນໄປແລ້ວກ່ອນແມ່ນບໍ່? ແມ່ນ. ຕັດໄປແລ້ວຮອບໜຶ່ງຊິບໍ່? ໂດຍ. ອ້ອຍນີ້ເປັນອ້ອຍລຸ້ນສອງບໍ່ນີ້ນະ? ອ້ອຍຕໍແລກ. ອ້ອຍຕໍແລກ. ປີແລ້ວນີ້ເພິ່ນຕັດໄປແລ້ວ. ຕັດແລ້ວເພິ່ນກໍປູກໃໝ່ຊີ້ນະ. ມັນຫຼົງລືມໝົດເລີຍພີ່ນ້ອງ ບໍ່ໄດ້ເຂົ້າມາດົນເຕີບ ຖືວ່າດົນເຕີບຢູ່ແຫຼະເນາະ. ແມ່ນ. ບໍ່ໄດ້ເຂົ້າມານີ້ກໍໄດ້ ນາແພກ ນາແພກນີ້ ກໍຖືວ່າເກືອບປີແລ້ວບໍ່ຈັກເນາະ. ໂດຍ ປະມານນັ້ນພຸ້ນແຫຼະ ເນາະ ດົນເຕີບແລ້ວເດ້. ອັນເປັນແນວໃດຊັ້ນ ອັນ ມັນເລື່ອງອັນນີ້ຖາມກ່ອນບາດນີ້ ເລື່ອງໃສ່ແຂ້ວໃສ່ຫຍັງ ໄດ້ມື້ໃດໄດ້ລົງໄປ ໄດ້ລົງຢູ່ບໍ່? ເຮົາໄປຫາກໍມາ ເຮົາໄປທິດຫຼັງຫັ້ນ. ແຕ່ບໍ່ໄດ້ໃສ່. ບໍ່? ໂດຍ. ເປັນແນວໃດຈັ່ງວ່າບໍ່ໃສ່? ກໍງົບບໍ່ພໍ ໜຶ່ງມາງົບບໍ່ພໍ ສອງມາບໍ່ພ້ອມຜ່າຕັດ ເລີຍບໍ່ໄດ້ໃສ່. ບໍ່ພ້ອມຜ່າຕັດ. ແມ່ນ ເພາະວ່າເຮົາໃສ່ຕ້ອງໄດ້ຜ່າຕັດອີກເດ້. ມັນໜຶ່ງມາກໍບໍ່ມີຜູ້ດູແລ ເຮົາກໍຕ້ອງໄດ້ພັກຟື້ນຫັ້ນນະ ຜ່າຕັດກໍໄດ້. ຕ້ອງໄດ້ຜ່າຕັດເອົາເນື້ອຢູ່ຂາຂຶ້ນມາໃສ່ອີກ ເຮົາກໍຕ້ອງຍ່າງບໍ່ໄດ້ອີກ ຊີ້ນະ. ເຈັບອີກເດ້ເນາະ. ໂດຍ ກໍເລີຍໂຈະ ກໍເລີຍບໍ່ໄດ້ໃສ່ ມີແຕ່ໄປຕິດຕາມອາການຊື່ໆ. ເປັນແນວໃດແດ່ຊັ້ນອາການ? ກໍປົກກະຕິ ກໍບໍ່ໄດ້ມີຫຍັງ ບໍ່ໄດ້ເຈັບບໍ່ໄດ້ຫຍັງບໍ່? ໂດຍ. ດີແລ້ວ ດີແລ້ວເນາະ ມັນຍາກນຳໂຕນີ້ເນາະ. ແມ່ນ ແຕ່ວ່າເຮົາ ອັນ ຖ້າສົມມຸດວ່າມີງົບແລ້ວຊິໃສ່ແຂ້ວນີ້ ຕ້ອງໄດ້ຜ່າ. ໂດຍ. ຜ່າປາດເອົາຊີ້ນອີ່ຫຍັງເຮົານີ້ແຫຼະເນາະ. ແມ່ນ ຢູ່ຂາຂຶ້ນໄປໃສ່ອີກ ໄປປະກົບໃຫ້ມັນເປັນຄອງເດ້ ເພາະຕອນນີ້ມັນບໍ່ເປັນຮ່ອງ ມັນພຽງກັນເລີຍ. ແລ້ວບັດນີ້ມັນກໍແນ່ນອນແຫຼະ ຄຳໄດ້ຜ່າຕັດນີ້ມັນກໍຕ້ອງໄດ້ນອນເນາະ. ແມ່ນ. ແຕ່ມັນກໍຕ້ອງມີຄົນດູແລ. ໂດຍ. ຕ້ອງມີຄົນເບິ່ງນຳຫັ້ນນະພີ່ນ້ອງ ແຕ່ປານນີ້ມັນບໍ່ມີໃຜເນາະ. ແມ່ນ. ກໍເລີຍຢຸດ ກໍເລີຍບໍ່ໄດ້ເຮັດຊ້ຳ. ໂດຍ. ເພາະໜຶ່ງມາເຮົາກໍຍັງໃຊ້ຊີວິດປົກກະຕິຢູ່ຫັ້ນນະ. ເພາະແຂ້ວບໍ່ມີຊື່ກໍບໍ່ເປັນຫຍັງ. ມັນຍາກຫຼາຍສິ່ງຫຼາຍຢ່າງ. ໂອ້ຍ ແຕ່ວ່າກໍກິນຫັ້ນກິນນີ້ກໍປົກກະຕິເນາະ ບໍ່ໄດ້ເຈັບບໍ່ໄດ້ປວດລະຫວາ? ແມ່ນ. ຍາມອາກາດເຢັນໆໜາວໆ ຊີ້ກໍບໍ່? ປົກກະຕິເຮົາບໍ່ໄດ້ເປັນຫຍັງນີ້ແຫຼະ. ຖືວ່າໂອເຄຢູ່. ໂດຍ. ແຕ່ວ່າຕ່າງແຕ່ວ່າມັນບໍ່ມີແຂ້ວທາງລຸ່ມຊື່ໆ. ໂດຍ. ແຕ່ວ່າມັນບໍ່ໄດ້ເຈັບບໍ່ໄດ້ຫຍັງກໍໄຄຢູ່ເນາະ. ບໍ່ໄດ້ເຈັບ ປົກກະຕິ. ເຊິ່ງພຸ້ນແຫຼະພີ່ນ້ອງເອີຍ ຊິຮູ້ດີພີ່ນ້ອງເພິ່ນ ຖ້າວ່າຕິດຕາມມາຕັ້ງແຕ່ຕົ້ນວ່າຊັ້ນຊະເນາະ ນ້ອງໝູນີ້. ບໍ່ຕູນກໍຄັ້ງແລກວ່າຊັ້ນຊະ ລົງໄປກັບນ້ອງເພິ່ນນີ້ກໍປ້າດ ປະຈຳການຖືວ່າເບິດພາສປອດເດືອນໜຶ່ງ 21 21 ມື້ເນາະ. ແມ່ນ ນ້ອງ ເກືອບເບິດວ່າຊັ້ນຊະ ຈຶ່ງໄດ້ອອກມາ ແລ້ວກໍເປັນອັນເຄສແລກວ່າຊັ້ນຊະ ທາງນ້ອງເພິ່ນໄດ້ລົງໄປ ຖືວ່າເຄສໃຫຍ່ເລີຍແຫຼະ ທີ່ວ່າເປັນ ທີ່ນ້ອງເພິ່ນເປັນຢູ່ນັ້ນ. ບໍ່ຕູນກໍ ປ້າ ຊ່ວງນັ້ນມັນໜ້າຝົນພໍດີເນາະ. ແມ່ນ ຊ່ວງເດືອນ 9 ຊ່ວງເດືອນ 9 ລຳໄຮ່ລຳນານີ້ແຫຼະ ລຳນາຫາກັນແລ້ວ. ແມ່ນ ໄອ້ວ່າຊັ້ນ ຟ້າລົງຝົນຕົກວ່າຊັ້ນ. ເອົ້າ ກໍຖືວ່າເປັນປະສົບການເລີຍແຫຼະວ່າຊັ້ນຊະເນາະ. ທາງບໍ່ຕູນກໍຖືວ່າ ໂອ້ຍ ແຈ້ງເກີດຢູ່ນຳເພິ່ນນີ້ແຫຼະ ນ້ອງໝູຢູ່ຂອນແກ່ນພຸ້ນແຫຼະ ບໍ່ຕູນກໍໄດ້ໄປກັບນ້ອງເພິ່ນ ພີ່ນ້ອງເອີຍ ກໍສາມສີ່ຄົນລົງໄປ ບ່າວຈັນ ແລ້ວກໍບ່າວຕຽງ ບ່າວຕູນ ລົງໄປນຳກັນພີ່ນ້ອງ ລົງໄປເປັນໝູ່ວ່າຊັ້ນຊະ. ແລກໆເລີຍກໍທາງບ່າວຕູນກໍບໍ່ໄດ້ຄິດຫຍັງມາກມາຍ ຂໍແຕ່ວ່າລົງໄປເປັນໝູ່ບ່າວຕຽງ ພໍໄດ້ເຕັ້ນໄດ້ແລ່ນຊ່ອຍກັນ ຍາມໄປຫັ້ນໄປນີ້ຫັ້ນນະພີ່ນ້ອງ ກໍບໍ່ໄດ້ຄິດອີ່ຫຍັງນະ ບໍ່ໄດ້ອີ່ຫຍັງມາກມາຍ ແລ້ວກໍຕ່າງລົງໄປຊ່ອຍໝູ່ ແລ້ວກໍເບິ່ງຫາປະສົບການວ່າຊັ້ນຊະ. ລົງໄປກໍຮູ້ຢູ່ແລ້ວວ່າຈັ່ງໃດມັນກໍຫຼົ່ນຫັ້ນນະພີ່ນ້ອງເອີຍ ເຊິ່ງມັນເປັນອັນງານແນວນີ້ຫັ້ນນະ ຖືວ່າຫຼົ່ນຢູ່ ກໍຖືວ່າລອດປອດໄພພີ່ນ້ອງເອີຍ. ໂອ້ຍ ນອນໃຜເຮີ້ຍນະ ເອີ ແນມຜູ້ບ່າວບໍ່ຈັກ ຜູ້ບ່າວລູກສາວນຳຫຼັງຢູ່ ແມ່ນເມຍເຂົາບໍ່ຈັກ ບໍ່ແມ່ນນ້ອງເຂົາບໍ່ ຢ້ານໄປຮັບນ້ອງຫັ້ນນະ ຢ້ານໄປຮັບນ້ອງມາແຕ່ເຮັດການເຮັດງານຊັ້ນດອກວ່າ ຢ້ານວ່າເຫັນເຮົານັ່ງຢູ່ຈັ່ງຊີ້ ຢ້ານວ່າເຂົ້າໃຈຜິດບໍ່ໄດ້ເດ້ເນາະ. ບໍ່ໄຫວເດ້ ເຫັນວ່າກໍບອກເຂົານີ້ໄດ້ເດີ. ຈ້ອຍວ່າ ອ້າວ ເຈົ້ານັ່ງຢູ່ກັບໃຜມື້ນັ້ນ ໂຢ ອັນນີ້ເວົ້າຢ່າງເມື່ອກີ້ນີ້ນະ ເຫັນບໍ່? ແມ່ນແທ້ໆ ອ້າຍວ່າ ມາເຮັດງານບໍ່? ແມ່ນເນາະ. ເອົາ ຊັ້ນພີ່ນ້ອງເອີຍ ກໍຖືວ່າ ໄດ້ຕົກແຕ່ງ ຫຼືວ່າເພີ່ມເຕີມມາເປັນເຮືອນຄົວເນາະນ້ອງເນາະ. ໂດຍ. ຫ້ອງນ້ຳ ອັນນີ້ກໍຖືວ່າຄ່ອຍເກາະ ຄ່ອຍເຮັດ ຄ່ອຍໄປ ມັນກໍກວ້າງເອງມັນເນາະ ດຽວມັນກໍແລ້ວເອງມັນ. ຊ່າງກໍຢູ່ໃນບ້ານເຮົານີ້ແຫຼະ. ແມ່ນ. ໄກຢູ່ດອກ ມັນບໍ່ໄດ້ໄກປານໃດເດ້ ວ່າຊິວ່ານີ້. ເປັນຈັ່ງໃດສາວຈາເຮົາ? ບໍ່ໄດ້ ຖາມຫາຂ່າວລາວກ່ອນ ພີ່ນ້ອງເອີຍ. ຕິດຕໍ່ຫາກັນເລີຍ. ບໍ່? ໂດຍ. ແຕ່ເພິ່ນກໍເຮັດງານບໍ່ໄດ້ວ່າງຫັ້ນນະ. ບໍ່ໄດ້ຕິດຕໍ່ຫາກັນ. ສາທຸ ພໍໄດ້ຮ່ວມລາວ ພໍໄດ້ອັນ ລາວຫັ້ນແຫຼະເບິ່ງແຍງ ພີ່ນ້ອງເອີຍ. ຊ່ວງນັ້ນກໍໄດ້ ທຸກສິ່ງທຸກຢ່າງນະ ເນາະ. ຕົບເຄື່ອງຕົບຂອງມີແຕ່ທາງເອື້ອຍລາວໝົດ. ແມ່ນລາວຫັ້ນ ເບິ່ງ ຄັນບໍ່ມີລາວນີ້ກໍ ໂອ້ຍ ກໍຍັງຊິຍາກ ບໍ່ຮູ້ວ່າຊິຈັ່ງໃດ ເນາະ. ແມ່ນ ໜຶ່ງມາລາວບັດເນາະ ເຄີຍໄປເຄີຍມາລາວບັດຮູ້ແດ່. ແມ່ນ. ເພາະວ່າໜຶ່ງມາໂຮງພະຍາບານມັນກໍບໍ່ໄດ້ຫອມ. ແມ່ນ. ໂອ້ ໃຫຍ່ເດີພີ່ນ້ອງເດີ. ຂະໜາດວ່າທາງບ່າວຕູນວ່າຮູ້ຢູ່ ຫຼືວ່າພໍເຄີຍໄປເຄີຍມານະ ພີ່ນ້ອງ ກໍຮູ້ຈັກໝ່ອງຍື່ນຢາຍື່ນນູ້ນຍື່ນນີ້ ກໍຍັງຄິດແລ້ວຄິດອີກກັນນະ. ແມ່ນ ແບບວ່າມັນຄ້າຍໆຄືກັນແຕ່ລະຊ່ອງນະ. ແມ່ນ. ມັນໄມ້ມິດກັນ. ຊີ້ຊ້າຍຊີ້ຂວາໄປໂລດ ປາດ ຖືວ່າໃຫຍ່ຢູ່ ຍອມຮັບເລີຍ ໂຮງບານຂອນແກ່ນນີ້ ປາດ ຍອມຮັບທັງສາວຈາເພິ່ນ ເກັ່ງລາວກໍໄດ້ ພີ່ນ້ອງເອີຍເນາະ. ຂໍແຕ່ວ່າເຮົາກໍເບິ່ງນຳຄືກັນແຫຼະ ແຕ່ວ່າ ແມ່ນ ເບິ່ງຫ່າງໆຫັ້ນນະ ພີ່ນ້ອງເອີຍ. ລາວກໍປຶບປັບປຶບປັບ ພໍໄດ້ລາວຫັ້ນແຫຼະຊ່ອຍ. ແຕ່ເອື້ອຍລາວດູແລທຸກຢ່າງ. ບໍ່ໄດ້ໂທມາເລີຍດຽວນີ້. ບໍ່ໄດ້ໂທ. ຕາຍ ຈະວ່າໄດ້ຜົວແລ້ວບໍ່ຈັກເນາະ. ບໍ່ໄດ້ໂທ. ຍັງໄດ້ຜົວແລ້ວຊັ້ນ ຄຳເວົ້ານັ້ນ ຮຽບຮ້ອຍແລ້ວຊັ້ນ. ບໍ່ໄດ້ມາເລີຍ ປີມົງປີໃໝ່ກໍເນາະ. ບໍ່ໄດ້ມາ. ປົກກະຕິລາວ 5-6 ປີພຸ້ນລາວຈະມາເທື່ອໜຶ່ງ. ມາບ້ານຫັ້ນເດ້. ໂດຍ. ຖືວ່າດົນພໍສົມຄວນເດ້. ບໍ່ມີວຽກລາວກໍບໍ່ໄດ້ມາ. ນອກຈາກວ່າມີວຽກຢູ່ທາງບ້ານພີ້. ໂດຍ. ຈາກຈັ່ງຊັ້ນແລ້ວ ໝົດແລ້ວ ບໍ່ໄດ້ມາ. ຢູ່ພຸ້ນຕະຫຼອດ. ມັນແນວນີ້ເດ້ພີ່ນ້ອງເອີຍ ບ່າວຕູນກໍເຄີຍເປັນຄືກັນ. ມັນແບບວ່າ ຖ້າວ່າມາຫຼິ້ນມາຫົວມັນກໍແມ່ນຢູ່ດອກເນາະ ແຕ່ມັນບໍ່ພໍຊິໄດ້ມາແດ່ ມາກໍເປືອງຄ່າລົດຄ່າລາງ ໃຊ້ເງິນໃຊ້ຄຳຫຼາຍຫັ້ນນະ ກໍຊິວ່າ ຖ້າວ່າບໍ່ຈຳເປັນອີ່ຫຼີ ຈຳເປັນກໍບໍ່ໄດ້ມາ. ວ່າຊັ້ນຊະພີ່ນ້ອງເນາະ. ເອົາ ກໍຖືວ່າມາຢ້ຽມຢາມຖາມຂ່າວເນາະ ທາງນ້ອງເພິ່ນ ບໍ່ໄດ້ພໍ້ກັນດົນເຕີບແລ້ວພີ່ນ້ອງເອີຍ. ມາມື້ນີ້ໂລດ ຈົນຈຳທາງເຂົ້າບ້ານກໍບໍ່ໄດ້ ບ່າວຕູນກໍໄດ້. ມານີ້ປ່ຽນແປງເບິດແລ້ວພີ່ນ້ອງເນາະ ໃນຮອບຫຼາຍເດືອນວ່າຊັ້ນຊະເນາະ. ປ່ຽນແປງຫຼາຍ ມີແຕ່ຫິມະ ຫິມະແດງ. ໃສ ລົມມານະ. ຂີ້ຝຸ່ນນັ້ນບໍ່ເນາະ. ເຈົ້າກໍເວົ້າໄປໄດ້ ຫິມະແດງວ່າ ເພິ່ນຕາຍັງບໍ່ເຫັນຫຍັງເລີຍ ຫຼັງຄາລາວ. ຈັງກະສີເພິ່ນສີຫຍັງນະ? ສີຟ້າ ກາຍເປັນສີແດງເລີຍບາດນີ້. ມີແຕ່ຫິມະເລີຍ. ໂອ້ຍເນາະ ຢູ່ຕ່າງ ປະເທດລາວ ຢູ່ຕ່າງປະເທດເພິ່ນປັດອັນຫິມະອັນ ສີຂາວ ສີຂາວນ້ຳກ້ອນເນາະ. ແມ່ນ. ຂອງເຮົາລະເປັນສີນ້ຳຕານ. ໂອ້ຍເນາະ ເຈົ້າກໍຊ່າງເວົ້າ ນ້ອງໝູກໍໄດ້ ຫິມົງຫິມະກໍມາບາດ. ແມ່ນຄວາມລາວຢູ່ພີ່ນ້ອງເອີຍ. ໄປໆ ຊັ້ນບັດນີ້ທາງອ້າຍກໍຈະໄດ້ຂໍຈົບຄລິບປິດຄລິບກ່ອນ. ຢູ່ດີມີແຮງ ໂດຍ ສະບາຍດີປີໃໝ່ເດີ. ໂດຍ. ຫັ້ນລົດໄຟມານັ້ນ. ໂອ້ຍ ຕື່ນເລີຍ ບ່າວຕູນກໍໄດ້ເນາະ. ໂອ້ ລົດໃນບ້ານນີ້ບໍ່? ບໍ່. ບໍ່ແມ່ນບໍ່? ໂດຍ. ມາສົ່ງຄົນມາເຮັດວຽກເຮັດງານປະຈັກຊັ້ນເນາະ. ເປື້ອນຊັ້ນພີ່ນ້ອງເອີຍ ຂີ້ຝຸ່ນເນາະ. ປາດໂທ້ ໜ້າຝົນນີ້ກໍພໍພູດແຫຼະ ຕົກແລ້ງມາພັດມີແຕ່ຂີ້ຝຸ່ນ. ຊ່ວງໃດກໍບໍ່ດີພີ່ນ້ອງເອີຍ ຖະໜົນຫົນທາງເນາະ. ໄປພີ່ນ້ອງເອີຍ ທາງບ່າວຕູນກໍຈະໄດ້ຂໍຈົບຄລິບປິດຄລິບກ່ອນເດີພີ່ນ້ອງເດີ. ຈັ່ງໃດກໍຂອບຄຸນຂອບຄຸນຫຼາຍໆເນາະ ທີ່ເປັນກຳລັງແຮງໃຈເນາະ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນ ບໍ່ປະບໍ່ຖິ້ມເນາະພີ່ນ້ອງ. ຂອບຄຸນຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ. ພົບເຈີກັນຄລິບໜ້າ. ສຳລັບຄລິບນີ້ບ່າວຕູນລາແລ້ວ ເວົ້າຜິດພາດປະການໃດ ຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ສະບາຍດີເດີ.